ສະບາຍດີ ແລະກໍສະຫວັດດີໝົດທຸກຜູ້ທຸກຄົນ. ຄລິບນີ້ສາວນ້ອຍກໍຈະພາເລາະຕະຫຼາດລາວເດີທຸກຄົນເດີ. ຕະຫຼາດລາວນີ້ຕັ້ງຢູ່ເສັ້ນທາງ 450 ປີ ທາງສາຍໃຕ້ເນາະ ເພິ່ນເອີ້ນເນາະ. ບໍ່ແມ່ນທາງສາຍໃຕ້ເດີທຸກຄົນ ຂໍອະໄພ. ທາງສາຍໃຕ້ນີ້ມັນຈະຜ່ານສີ່ແຍກເນາະ ແຕ່ວ່າຕົງນີ້ທີ່ຈະໄປສາຍໃຕ້ ເຮົາກໍເລີຍລ້ຽວຂວາເນາະ. ແຕ່ວ່າຈະມີຄິວລົດເມສາຍໃຕ້ຢູ່ທາງຂ້າງຕະຫຼາດອັນລາວເດີທຸກຄົນເດີ. ເປັນຕະຫຼາດທີ່ໃຫຍ່ທຸກຄົນ ສາວນ້ອຍກໍບໍ່ເຄີຍມາເທື່ອເນາະ ມາກັບນ້ອງຊາຍເພິ່ນພາມາເລາະ. ປານະທຸກຄົນ ບໍ່ຮູ້ເພິ່ນເອົາປາມາແຕ່ໃສ ສາວນ້ອຍກໍບໍ່ໄດ້ສອບຖາມເພິ່ນເນາະ. ກະບາງຄັ້ງເຮົາກໍບໍ່ກ້າໄປສອບຖາມເພິ່ນວ່າເພິ່ນເອົາມາແຕ່ໃສເນາະ ເພາະວ່າເພິ່ນອາດຈະແບບວ່າຄ້າຍໆວ່າຕັ້ງຮ້ານຂຶ້ນມາໃໝ່ ແລ້ວທີ່ເຮົາໄປຖາມເນາະ ເພິ່ນບໍ່ທັນໄດ້ຂາຍນີ້ນະ ມັນຈະເປັນເຄັດອີ່ຫຍັງຂອງເພິ່ນເນາະ ເຮົາກໍເລີຍບໍ່ກ້າໄປຖາມ. ແຕ່ວ່າປານີ້ກໍມີແຕ່ປາໂຕບັກໃຫຍ່ເດ້ທຸກຄົນ. ໜ້າຈະມາແບບທາງພາກໃຕ້ພຸ້ນລະເດີທຸກຄົນ ມັນຄ່ອຍອຸດົມສົມບູນຂະໜາດນີ້. ເປັນປາບຶກບໍ່ ປາຕອງເນາະ ປາສະກາຍເນາະທຸກຄົນ. ອັນນີ້ປາຫຍັງບຸ ສາວນ້ອຍກໍບໍ່ຮູ້ຈັກ ອາດຈະເປັນປາປາກບໍ່ເນາະ. ມີແຕ່ຕົວໃຫຍ່ໆເລີຍທຸກຄົນ. ແລ້ວບັດນີ້ກໍມີໜໍ່ລັນເດີທຸກຄົນ ເຄີຍເຫັນບໍ່ ໜໍ່ລັນ ຫຼືວ່າໜໍ່ຈ້າເນາະ. ເປັນຫຍັງເຂົາເອີ້ນໜໍ່ຈ້າ ເພາະວ່າມັນເກີດຈຸ້ມໆໆໆກັນແບບຊີ້ນະ ມັນເກີດແບບວ່າຫັກເອົາ ຫັກເອົາແບບຊີ້ນະ ມັນບໍ່ໄດ້ວ່າໜໍ່ໄມ້ເປັນຫຼາຍແລ້ວ ຍັງບໍ່ເທົ່າກັບໜໍ່ຈ້າເດີທຸກຄົນເດີ ໜໍ່ລັນນີ້ເດີ. ເວລາມັນເກີດ ມັນແບບສຸລຸຍສຸລ່າຍເລີຍນະທຸກຄົນ. ແນມເບິ່ງສັບລາບຢູ່ ສາວນ້ອຍກໍບໍ່ເຄີຍເຫັນໂຕມັນເກີດແທ້ດອກ ເຫັນໃນຄລິບເນາະ. ນີ້ ເວລາກໍຈະເອົາມາຂາຍນະ. ແລ້ວກໍມີເຫັດຕ່າງໆເນາະທຸກຄົນ. ມື້ນີ້ພໍດີໄປເຈີເຫັດປວກນ້ອຍໆນະທຸກຄົນ ໃຫຍ່ສຸດກໍສ່ຳນິ້ວກ້ອຍເຮົານີ້ແຫຼະ. ຈັກແມ່ນເຫັດປວກຫຍັງບຸ ສາວນ້ອຍກໍເຫັນຢູ່ ແຕ່ວ່າກໍບໍ່ເຄີຍກິນເນາະ ກໍພາກັນຊື້ມາກິນ. ຍັງບໍ່ທັນໄດ້ເຮັດກິນເທື່ອເດ້. ມື້ຄືນນີ້ພາກັນກິນກຸ້ງຢູ່ ອີ່ມທ້ອງໄປມື້ໜຶ່ງ ປະຢັດມື້ໜຶ່ງທຸກຄົນ. ຄັນເວລານ້ອງຊາຍມາ ປະຢັດໄປມື້ໜຶ່ງ. ເຂົ້າຂອງຂາຍນະທຸກຄົນ ບັກຫຼາຍ ເປັນແບບອາຫານພື້ນບ້ານນະເນາະທຸກຄົນ. ເປັນແບບອາຫານປ່າ ເປັນພວກຜັກນີ້ແຫຼະ ພວກເຫັດພວກຜັກນີ້ແຫຼະເນາະ. ເຫັດຫຍັງຫັ້ນນະ? ເຫັດປວກ. ໂອ້ ຊົມບັນຍາກາດໄປນຳກັນເລີຍເດີທຸກຄົນເນາະ. ກຳລັງພາກັນມາເລາະຕະຫຼາດລາວ ໄປທາງສາຍໃຕ້. ກັບຂ້າວເຍອະແຍະເລີຍ. ຂະໜາດນີ້ຍັງເດີນບໍ່ທົ່ວເດ້ທຸກຄົນ. ຫຼັງຈາກນີ້ເຮົາກໍພາກັນຍ່າງໄປອີກໂຊນໜຶ່ງເນາະທຸກຄົນ. ເປັນໂຊນຂາຍເນື້ອງົວເນື້ອໝູເນາະທຸກຄົນ. ໂຊນຂາຍຊີ້ນເພິ່ນເອີ້ນເນາະ. ຂາຍເນື້ອ ກໍຈະພາກັນຍ່າງເລາະເນາະ. ຊື້ເຂົ້າຂອງກໍບໍ່ຫຼາຍດອກທຸກຄົນ ມັນແພງ. ເນື້ອງົວນີ້ຢ່າໄປແຕະຕ້ອງເລີຍທຸກຄົນ ໂຄດແພງເລີຍ. ບໍ່ອີ່ຫຼີ ບໍ່ໄດ້ກິນດອກທຸກຄົນ ເພາະວ່າຫຍັງ ມັນເປັນໄຂມັນຫຼາຍເນາະ ເນື້ອງົວເນາະ. ເຖິງວ່າມັນຈະເປັນເນື້ອ ແຕ່ວ່າໄຂມັນຫຼາຍຊີ້ນະ. ນານໆທີຄ່ອຍກິນເທື່ອໜຶ່ງແບບຊີ້ນະເນາະ. ຄັນເນື້ອໝູນີ້ ບໍລິໂພກປະຈຳຢູ່. ມີແມງວັນຕອມກໍມີທຸກຄົນ. ເປັນຕະຫຼາດທີ່ໃຫຍ່ເດີທຸກຄົນເດີ. ທຽບເທົ່າກັບຕະຫຼາດບຶງທາດຫຼວງພຸ້ນນະທຸກຄົນ. ເປີດແຕ່ເຊົ້າຈົນຮອດຄ່ຳພຸ້ນນະທຸກຄົນ. ເຂົ້າຂອງກໍຫຼາຍ ເພິ່ນກໍຈັດໂຊນເປັນລະບຽບຢູ່ທຸກຄົນ. ແລ້ວກໍພື້ນນີ້ເພິ່ນກໍໃສ່ແບບລັກສະນະວ່າບໍ່ໃຫ້ມັນນັ້ນ ເຮົາຍ່າງເນາະ ບໍ່ໃຫ້ມັນລື່ນນະເນາະທຸກຄົນ. ເພິ່ນອາດຈະມີແຜ່ນຢາງບໍ່ ແຜ່ນທີ່ວ່າສາມາດທີ່ວ່າເກີບເຮົາເກາະໄດ້ນະເນາະ. ມີທັງປາ ປາທະເລເດີທຸກຄົນ. ນີ້ຈະເປັນໂຊນແບບອາຫານທະເລເດີທຸກຄົນເດີ. ອາຫານທະເລແຕ່ກ່ອນນຳເຂົ້າມາຈາກປະເທດໄທເນາະ. ດຽວນີ້ມີປະເທດໄທ, ປະເທດຫວຽດນາມ ແລ້ວກໍປະເທດຈີນເດີທຸກຄົນ. ນີ້ກໍສ່ຳນີ້ເດີ. ຄລິບນີ້ກໍສ່ຳນີ້ເດີ ຄລິບໜ້າເຈີກັນໃໝ່. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາເດີ.